ມື້ນີ້ອາກາດປອດໂປ່ງ ທ້ອງຟ້າແຈ່ມໃສ. ຕອນນີ້ກໍເວລາປະມານ 5 ໂມງປາຍ ຕອນແລງ. ມື້ນີ້ກໍບໍ່ມີຫຍັງຫຼາຍ ກໍມາລ້ຽງແບ້ເນາະ, ຄົນລ້ຽງແບ້ກໍໄດ້ລ້ຽງແບ້ ປ່ອຍແບ້ກິນຫຍ້າທຳມະຊາດ. ເພາະວ່າຊ່ວງນີ້ກໍເຂົ້າລະດູໜ້າຝົນລະ ຫຍ້າກໍເລີ່ມປົ່ງ. ບັນຍາກາດຄຶກຄື້ນ. ຂາວໆ ຢູ່ພຸ້ນກໍແມ່ນແບ້ ກິນຕາມອຳເພີໃຈເລີຍ. ຢູ່ໂຊນພຸ້ນກໍແມ່ນແບ້ ມີງົວມີແບ້. ບັນຍາກາດດີຫຼາຍນະ. ຄ່ອຍຄ່ຳຍາມແລງລ້ຽງແບ້. ອັນນີ້ກໍທາງເຂົ້າສວນເຮົາເດີນີ້ ທາງເຂົ້າສວນ. ແຕ່ລະມື້ກໍໄດ້ອອກມາລ້ຽງແບ້ແບບນີ້ແຫຼະ ເພາະວ່າຊ່ວງນີ້ກໍຫຍ້າກໍເລີ່ມປົ່ງຫຼາຍລະ. ໂຕຊອຍປາກທາງນີ້ກໍຈະເປັນທາງບ້ານລິງສັນ ຊອຍເຂົ້າໄປນີ້ ລ້ຽວຊ້າຍນີ້ ໂຕນີ້ຈະເປັນທາງໃຫຍ່ ທາງຢາງ. ອັນນີ້ກໍຄົນທ່ຽວເຂົ້າທ່ຽວອອກ ກໍມີອັນສອງຄອບຄົວຢູ່ນີ້ຢູ່ກັນ.